ກາບສະບາຍດີ ແລະ ສະຫວັດດີພີ່ນ້ອງປ້າລຸງ FC ໝູ່ເພື່ອນໝົດສູ່ຜູ້ສູ່ຄົນເນາະພີ່ນ້ອງ, ບໍ່ວ່າພາຍໃນປະເທດ ແລະ ກະຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງອາອຶ່ງແຟມິລີຄືເກົ່າພີ່ນ້ອງ. ມື້ນີ້ກະພາລະກິດເຮົາກະຊິບໍ່ມີຫຍັງພີ່ນ້ອງ, ກະຊິດູແລຜັກ ແລ້ວກະຕອກໝາກແຕງແຫຼະເນາະພີ່ນ້ອງ, ເພາະວ່າເລີ່ມຊິເປັນໝາກນ້ອຍແລ້ວ ແລ້ວກະຊິປູກຜັກຕໍ່ອີກ. ພໍຊື້ຜັກຊີມາແດ່ເມື່ອວານນີ້ພີ່ນ້ອງເອີຍ ກັບຜັກແມ່ນຫຍັງຈອນເພິ່ນຊື້ມາ ຜັກກວາງຕຸ້ງບໍ່ເນາະພີ່ນ້ອງ, ກະສອງຖົງຫັ້ນແຫຼະ. ອຶ່ງກະຊິກ້າຕໍ່ເນາະ, ສ່ວນຈອນເພິ່ນຕອນນີ້ກຳລັງກຳຈັດເພ້ຍ ຊື້ຢາຂ້າເພ້ຍເນາະ ຫຼືວ່າຂ້າແມ່ນຫຍັງສັກຢ່າງແຫຼະ, ເພາະວ່າມັນຕອມໝາກແຕງນ້ອຍເນາະ, ຢ້ານມັນຫຼົ່ນມັນຫຍັງຫັ້ນແຫຼະ. ກຳຈັດເພ້ຍ ກຳຈັດແມງແຫຼະເນາະພີ່ນ້ອງ, ກະປະສົມກັບນ້ຳຕອນເພິ່ນຫົດຢູ່. ສ່ວນອາອຶ່ງກະຊິກ້າຜັກຕໍ່ອີກເນາະພີ່ນ້ອງເນາະ, ກະກ້າໄປເລື້ອຍໆແຫຼະ, ເຮົາກິນຢູ່ຄູ່ມື້ເນາະພີ່ນ້ອງ, ກະຕົວໃດໝົດກະກ້າຕໍ່ເນາະພີ່ນ້ອງ, ເພາະບໍ່ໄດ້ຊື້ໄດ້ຫຍັງ. ສ່ວນເດັກໆກະໃຫ້ໄປຫາໝາພີ່ນ້ອງເອີຍ, ເພາະວ່າໝາເສຍ, ເມື່ອວານກະເຫັນຍັງຄົບເນາະ, ກະຊິເສຍໝາທາພຸດຫັ້ນແຫຼະ ໝາຕົວດຳ. ເພິ່ນໄປເອີ້ນຫາ ຈັກເຫັນຫຼືບໍ່ເຫັນເນາະພີ່ນ້ອງ, ພຸ້ນແຫຼະ ແຖວເຮືອນລູກຫຼານສັງລີພາທຳເນາະ. ກະໄປຖາມເດັກໆເບິ່ງກ່ອນວ່າເຫັນແລ້ວບໍ່ ຫຼືຍັງເນາະພີ່ນ້ອງ. ກະເລາະຢູ່ແຖວທາງແຖວຫຍັງກະບໍ່ເຫັນພີ່ນ້ອງ, ຫຼືວ່າໄປນຳແມ່ບໍ່ ຫຼືວ່າແມ່ພາລົງປ່າລົງຫຍັງບໍ່ ກະບໍ່ເຫັນເນາະ. ຕອນຕື່ນເຊົ້າມາບໍ່ເຫັນ. ໄປຖາມເດັກໆເບິ່ງວ່າເພິ່ນເລາະຫາໃສເຫັນບໍ່ພີ່ນ້ອງ. ເລາະຫາໃສມາ? ເລາະຮອດໜອງນ້ຳ ຮອດໃຫຍ່ ຮອດເຮືອນໄອ້ລີໄດ້ເລາະແລ້ວ ເລາະແລ້ວ. ສະບາຍດີປ້າລຸງ FC ນີ້ ໄປປ້າລຸງ. ຈັກໂຕໝາຕອນນີ້? ເຫຼືອສີ່. ໂຕໜຶ່ງໄປນອນແລ້ວ. ໝາຕົວດຳບໍ່ເສຍ? ຕົວໃດຕົວໃຫຍ່ນະ? ຕົວດຳ. ບໍ່ເຫັນເລີຍ. ເມື່ອຍເອີ້ນແຫຼະ. ບໍ່ເຫັນມັນເລີຍ ບໍ່ເຫັນມັນ. ເຫຼືອສີ່ໂຕພີ່ນ້ອງ. ໝາຕົວດຳໃຫຍ່ບໍ່ເຫັນເນາະ. ຕອນນີ້ເຮັດຫຍັງເຈົ້າ? ຈີ່ໃນມະຂາມ. ໂອ້ ດັງຜິງໄຟຈີ່ໃນມະຂາມປານຜູ້ເຖົ້າເນາະເຈົ້າ. ໂອເຄເນາະພີ່ນ້ອງ, ສ່ວນກາບມະຂາມກະຊິເອົາລົງນາແຫຼະເນາະພີ່ນ້ອງ, ເພາະວ່າຊຸມເພິ່ນແກະແລ້ວແຫຼະ ມື້ວານກະເນາະ, ຊິເປັນພຸ້ນເລີຍພີ່ນ້ອງ. ສ່ວນຈອນເພິ່ນກະຫົດຜັກເດີພີ່ນ້ອງເນາະ, ຊິຊ່ອຍກັນ. ເຫັນເນາະປ້າລຸງ ກະຊິໄປເບິ່ງພໍ່ເພິ່ນເນາະປ້າລຸງ ກັບແມ່ເພິ່ນເນາະ. ແມ່ເພິ່ນກະຫົດຜັກເນາະປ້າລຸງ, ພໍ່ເພິ່ນກະຢາຍກາບໝາກອັນຂາມເນາະປ້າລຸງເນາະ, ໃຫ້ນາກະຊິຂຽວງາມເນາະປ້າລຸງເນາະ. ແມ່ເພິ່ນກະຫົດຜັກນີ້ ໂອ້ ງາມອີ່ຫຼີເນາະປ້າລຸງ, ຜັກ ນ້ຳກະໄຫຼຈັ່ງຊີ້ເອົາເນາະປ້າລຸງເນາະ. ແຕ່ກີ້ບໍ່ມີນ້ຳເນາະປ້າລຸງ, ບາດນີ້ກະມີທຸກຢ່າງເລີຍເນາະປ້າລຸງ. ເອົາ ກະມາແຕ່ຖອກເນາະປ້າລຸງ. ໂອເຄເນາະປ້າລຸງ. ຫວ່ານຜັກພີ່ນ້ອງ ຜັກຊີລາວ. ສະບາຍດີພີ່ນ້ອງ. ຜັກກວາງຕຸ້ງ ຄືເອົາມາຫວ່ານກວາງຕຸ້ງ. ອ້າວ ມາຫວ່ານໂຕນັ້ນມັນຕາຍໝົດແລ້ວເດ້ ຈັກລຸງລາວໃສ່ຝຸ່ນໄປ ໃສ່ຫຼາຍໂພດ ມັນຕາຍໝົດແລ້ວ ກັບມາແຕ່ບ້ານ. ຜັກອັນນີ້ແຫຼະ ຫວ່ານມາເອົາ ເດັດຜັກກາດຊອມຂ້ອຍອອກແລ້ວເດ້. ຂ້ອຍຫວ່ານຫ່າງໆເອົາໄດ້ ມັນໃຫຍ່ໄວ ຖົງໜຶ່ງຈັກນານ ສາມນານ ນານນ້ອຍນີ້ແຫຼະ. ກໍຊອມມາ ນີ້ອອກຄັກເລີຍ ເກັບເຄື່ອງອອກພີ່ນ້ອງເອີຍ. ນ້ຳມັນໄຫຼເຕັມໂອ່ງ ຈະຕ້ອງກົດຕໍ່ແຕ່ງ ມື້ແລງກໍຊິມີເວລາໄປເຊາະເບິ່ງ ມີເວລາເຊາະ ເກັບມະຂາມນຳ ມະຂາມຍັງໄມ່ເຊື່ອນເລີຍ ແດດເຮົາກໍເກັບມະຂາມ. ປ້ອມນຳ ໃສ່ນ້ຳແລ້ວກໍໃສ່ແປ້ງນົວໜ້ອຍໜຶ່ງ ສົດກິນເລີຍ ກິນຖ້າໂລດ ກິນເຂົ້າແຕ່ເຊົ້າເດ້ພີ່ນ້ອງເອີຍ ເດັກໆ ແມ່ພໍ່ກໍມາແຕ່ນຳວຽກ ອົມປະໄວ້. ອອກແລ້ວບໍ່? ອອກຫັ້ນແຫຼະ ຫວ່ານຫ່າງເອົາເດີ ຜັກກາດຊອມ ຫ່າງໆ ເອົາໄປຫວ່ານ ໄປຫວ່ານ. ຢ່າເຝົ້າໃສ່ຝຸ່ນໃສ່ປຸຍ ມັນຍັງນ້ອຍຊິຕາຍ. ບໍ່ໄດ້ແລ້ວ ຕາຍ ເຫັນບໍ່ລຸງໃສ່ ກັບມາວ່າຊິໄດ້ບົງກໍຕາຍ. ຮ້ານນີ້ຜັກຫຍັງ? ອັນໃດຜັກ? ຮ້ານນີ້ຜັກຫຍັງ? ແມ່ນເບິດ ກັດຊອມເບິດ. ຊອມ ໂອ້ ງົວໝໍພີ່ນ້ອງ ງົວອື່ນກໍໄປກັບງົວລູກງົວຫຼານພຸ້ນແຫຼະ ກຳລັງຊິໄປ. ຊ່ວງນີ້ໜ້າປ່ອຍພີ່ນ້ອງ ບາງມື້ກໍເຂົ້າຄອກ ບາງມື້ກໍບໍ່ໄດ້ເຂົ້າ. ເຂັ້ມຫຼືບໍ່? ໂອເຄເນາະພີ່ນ້ອງ ຕອນນີ້ອຶ່ງກໍເຮັດນານເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຊິຫວ່ານກ່ອນພີ່ນ້ອງ ຜັກຊີລາວເນາະ ດຽວຫວ່ານກ່ອນ ຈຶ່ງເອົາຝຸ່ນມາກົບເລີຍລະ. ພໍເນາະ. ສວຍໜ້າຢູ່ບໍ່ ສະປູງາມ. ສວຍແລ້ວ. ບໍ່ຄືຈະເລີຍຕັດຜົມນີ້. ມີເວລາຕັດ ມີແຕ່ໄປກໍໄປ. ມັນກໍໜາວຕິ ໜາວແລ້ວກໍບໍ່ໄດ້ຕັດຜົມອີກ ມັນກໍບໍ່ງາມ. ໄປມື້ໃດກໍຄ່ຳແລ້ວ ຊ່າງເຂົາກໍບໍ່ຕັດແລ້ວ ໄປແຕ່ເຊົ້າແຕ່ທ່ຽວ ບັດນີ້ກໍໄດ້ຕັດ. ເຈົ້າພັດຢາກເຮັດວຽກຕິ ໄປແລ້ວ. ໂອ້ຍ ເລີຍພີ່ນ້ອງ ແບບນີ້ເລີຍເດ້. ໂອ້ ສີລາວ ຫວ່ານນາ ມັນຈະບໍ່ນັ້ນ ສະໃສ່ແບບນີ້ ໄດ້ຄືກັນ ໄດ້ຄືກັນ ຖ້າເບິ່ງວ່າເຮັດ ມັນມາຕົກບ່ອນຫຼາຍໂລດ. ຄືກັນ ຄືກັນຫັ້ນແຫຼະ ສູດໃໝ່ 2023. ເຄື່ອງປຽກນີ້ເອົາໄປໃສ່ໂລດ ສາມມື້ມາອອກ. ດຽວນີ້ຍັງເຈັບຄໍຢູ່ ຍັງບໍ່ເຊົາ. ຕິດຕາມເບິ່ງມັນອອກນຳກັນພີ່ນ້ອງ ວ່າມັນຊິອອກງາມບໍ່ ຫຼືຊິອອກເປັນຈຸ້ມ. ແລ້ວພີ່ນ້ອງ ກໍໂອເຄເນາະພີ່ນ້ອງ. ສ່ວນສອງນານເຮົາກໍຊິປູກຜັກກວາງຕຸ້ງເນາະ ກ້າສອງນານ. ໂອເຄ. ບໍ່ແພ້ແມວຊ້ຳ. ກໍໂອເຄເນາະພີ່ນ້ອງ ກໍຊິປະມານນີ້ເນາະ ກໍພຽງຢູ່. ຫຼັງຈາກຂຸດແລ້ວກໍຄາດ ຄາດ ມັນພຽງເນາະພີ່ນ້ອງ. ຊິຫວ່ານບັດນີ້ພີ່ນ້ອງ ຫວ່ານແລ້ວຮຽບຮ້ອຍ ຈັ່ງຊິເອົາຝຸ່ນປະກົບເທິງເນາະ ແລ້ວກໍເອົາເຟືອງປົກອີກທີໜຶ່ງພໍພີ່ນ້ອງ. ສອງນານພີ່ນ້ອງເອີຍ ອັນນີ້ກວາງຕຸ້ງ. ຈອນກໍຫິວນ້ຳ ຫົດໝາກແຕງເຮົາ ເພາະວ່າສາຍຢາງບໍ່ເຖິງນະ. ໂອເຄເນາະພີ່ນ້ອງ ຝຸ່ນຂອງເຮົາກໍຈູດເປັນທີ່ຮຽບຮ້ອຍເນາະພີ່ນ້ອງ ແຕ່ກ້ອນໃຫຍ່ຊິສັບໃຫ້ມັນນ້ອຍໆ ພີ່ນ້ອງເອີຍ ແລ້ວຈັ່ງຊິໂຮຍປະກົບເລີຍເນາະ. ເພາະວ່າມັນກ້ອນໃຫຍ່ພີ່ນ້ອງເອີຍ. ຊິເປັນຫຍັງ? ຈົນດິນມັນແຫ້ງຈັ່ງຫົດເທື່ອໜຶ່ງບໍ? ສອງຄືນ ສອງມື້ແລ້ວ. ໂອເຄ ໄປ ຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ວ້າ ໜັກ ຫົດບ່ອນໃໝ່ແດ່ລູກ ຫົດບ່ອນໃໝ່ແດ່ ຫົດແຕ່ບ່ອນເກົ່າ ເອົ້າ ມັນກໍຕາຍແລ້ວ ຫົດບ່ອນໃໝ່ພີ້ ພີ້ ພີ້ ມາຫົດພີ້ ຊິຫົດບ່ອນໃໝ່ເລີຍແຫຼະ. ນັ້ນແຫຼະ ຫົດໃສ່ມັນ ຢ່າຫົດໃນນັ້ນລະວ່າ ໄປຫົດຂຸມໝາກແຕງໄປ ຂຸດໝາກເລັ່ນໄປ. ແຕງກະກຳລັງພີ່ນ້ອງເອີຍ ສຸດທາງກະຍັງເຮັດບໍ່ແລ້ວຢູ່ເນາະ. ດິນລະເລີ່ມຈະຂຽວ ມັນຈະຄວນດິນນີ້ ກຳລັງເລີ່ມແລ້ວພີ່ນ້ອງ ໃກ້ແລ້ວເນາະ ຊິໄດ້ກິນຢູ່ດອກເນາະພີ່ນ້ອງ. ເປີດໃຫ້ພີ່ນ້ອງເຫັນກ່ອນ ໝາກນີ້ ໄດ້ກິນຢູ່ວ່າຊັ້ນ. ໂປ້ນໂຕໃຫຍ່ກວ່ານີ້ ໃຫຍ່ກວ່ານີ້ ຍັງຈະໄດ້ກິນ ບໍ່ໄດ້ກິນເລີຍ. ໄດ້ກິນຢູ່ດອກເນາະ ເປັນດອກເປັນໝາກເລີຍ ບໍ່ໄດ້ໜ້ອຍກໍໄດ້ຫຼາຍພີ່ນ້ອງ. ເອົ້າ ຄັນໄດ້ເຮັດນະ ບໍ່ໄດ້ກິນເອງ. ຢ່າພາບິດເດີລູກພີ່ເດີ. ໂອ້ ຫົວໜ້າກຳລັງເລາະລຽບຢູ່ ປາມັນໃຫຍ່ກ່ອນ. ກຳລັງນີ້ເນາະພີ່ນ້ອງເນາະ ກຳລັງຊິສັບນິ້ວກ້ອຍ ກຳລັງຈໍ່ ກຳລັງ ຜົນສະບືຊິຫຼົ່ນເນາະ ແມ່ນບໍ່? ປະມານນັ້ນແຫຼະ. ໂອ້ ງາມໆ ເຮັດໄດ້ເດ້ ຫາຜັກພາຍມາຂາຍໄປ ລົກຂາຍໄດ້ຫຼາຍເຕີບ. ຕົວນີ້ມັນງາມແລ້ວກໍບໍ່ລົກນີ້. ຂ້າມໃນຮ້ານນະ ຕຳສົ້ມນະ ຢູ່ລຸ່ມເກງກະເບົາຫວານນີ້. ເດ້ລົກຕົວນີ້ ລົກທາງຂີ້ໄລ່ນີ້ເດ້ ທາງນີ້ຂີ້ໄລ່ ບໍ່ ມັນໜາແລ້ວລົກ ຢ່ອນເອົາບໍ່ ມັນຫາຍ. ຢ່ອນເອົາ ມັນເປັນກໍໃຫຍ່. ຊຸບໄກ່ຫັ້ນແຫຼະ ອັນນັ້ນຄືຊົ່ວໄກ່. ໂອເຄເນາະພີ່ນ້ອງ ຄລິບນີ້ຂໍຈົບຄລິບ ປິດຄລິບພຽງເທົ່ານີ້. ຂອບຄຸນທຸກໄລທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບແຕ່ຕົ້ນຈົນຈົບ ໂດຍທີ່ບໍ່ຂ້າມໂຄສະນາເນາະພີ່ນ້ອງ. ລາພີ່ລານ້ອງໄປກ່ອນພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໄທ ຢູ່ລາວ ຕ່າງປະເທດເນາະ. ພົບກັນຄລິບໜ້າພີ່ນ້ອງ ສະບາຍດີ. ຢ່າຈັບມັນນະ. ສະບາຍດີພີ່ນ້ອງກ່ອນ ສະບາຍດີປ້າລຸງ ແຈ່ມ. ຢ່າໄປຢຽບມັນລູກ ຢ່າຈັບມັນ. ສະບາຍດີ. ໃຫຍ່. ສະບາຍດີພີ່ນ້ອງກ່ອນ. ສະບາຍດີພີ່ນ້ອງ ເກັບຜັກ. ໂອ້ ຊິປິດແລ້ວ ຢ່າຟ້າວປິດ. ສະບາຍດີປ້າລຸງກ່ອນລູກ. ໂອ້ຍ ຈະປິດລູກ. ສະບາຍດີປ້າລຸງກ່ອນ. ມັນຈຳເປັນ.